ຮາໂລ ຮາໂລ ມາເດີພີ່ນ້ອງປ້ອງປາຍ ຜູ້ຢູ່ໄກຢູ່ໃກ້ ມາປັ້ນເຂົ້າເຊົ້າ ມາກິນເຂົ້າເຊົ້າວັນຈັນສຸກເດີ. ປີ້ງຊີ້ນ ປີ້ງຊີ້ນໝູກັບເຂົ້າໜຽວຮ້ອນໆ ຍາມມື້ເຊົ້າ. ຊີ້ນໝູຕິດນ້ຳມັນ ແຊບໆ. ໄອ້ທີ່ເຫຼືອງໆນີ້ແມ່ນຂີ້ໝິ້ນພີ່ນ້ອງ ຂີ້ໝິ້ນຜົງຫັ້ນນະ. ເຮົາຫັ້ນປີ້ງຊີ້ນໝູ ຫຼືວ່າເຮົາເຮັດອາຫານ ເຮົາເອົາໃສ່ເນາະ. ຂີ້ໝິ້ນນີ້ຈະດີຫຼາຍຢ່າງເນາະ ດີຕໍ່ສຸຂະພາບ. ພໍ່ຈັນສຸກກໍມັກເອົາຂີ້ໝິ້ນໃສ່ ມັນກໍເຮັດໃຫ້ຊີ້ນເຫຼືອງງາມ ຫຼືວ່າເຮົາເຮັດອາຫານເນາະ ເຮົາຢາກເອົາໃສ່ກໍໄດ້ຄືກັນ. ຂໍອະນຸຍາດກິນຄຳໃຫຍ່ພີ່ນ້ອງ ເພາະວ່າຈະຟ້າວໄປວຽກ. ຫຼາຍຄົນວ່າ ຢູ່ພີ້ນະ ຢູ່ຕ່າງປະເທດ ຢູ່ເຢຍລະມັນ ກະເຂົາເຈົ້າບໍ່ກິນເຂົ້າເຊົ້າເນາະ ແຕ່ບາງຄົນເຂົາເຈົ້າກໍກິນກາເຟ ກິນຫຍັງແລ້ວກໍແລ້ວເນາະ. ອາຈານສຸກນີ້ບໍ່ແລ້ວເນາະ ບໍ່ແລ້ວ ແບບມັນເປັນຄວາມລຶ້ງຄວາມຊິນເນາະ. ຄັນໄດ້ກິນເຂົ້າໜຽວຄືແບບມີເຫື່ອມີແຮງຫັ້ນນະ. ກິນຢ່າງອື່ນກໍໄດ້ຢູ່ ແຕ່ວ່າຮູ້ສຶກວ່າບໍ່ຢູ່ທ້ອງຫັ້ນນະ ເຄີຍ. ເປັນຄວາມລຶ້ງ ຕັ້ງແຕ່ໃດມາ ມາຢູ່ນີ້ຕ້ອງໄດ້ກິນເຂົ້າເຊົ້າ. ແຊບແຮງ. ອາຈານສຸກມັກໃສ່ຂີ້ໝິ້ນ ເອົາຂີ້ໝິ້ນໃສ່ນຳ ມັນກໍເຫຼືອງ ແລ້ວກໍຈະແຊບ. ເພາະຂີ້ໝິ້ນນີ້ມັນຈະດີຕໍ່ສຸຂະພາບ ຂີ້ໝິ້ນຜົງ. ຊີ້ນໝູຕິດນ້ຳມັນ ແຊບໆ. ກິນເຂົ້າຫຼາຍກໍຕຸ້ຍອອກ ຕຸ້ຍອອກ ອາຈານສຸກ ຊິ 60 ໂລລະ. ມາເດີພີ່ນ້ອງ ຜູ້ຢູ່ໄກຢູ່ໃກ້ ມາກິນເຂົ້ານຳອາຈານສຸກ. ປ້າ ແຊບໆ ແຊບວ່າ. ປ້າ ແຊບແຮງພີ່ນ້ອງເນາະ. ແລ້ວກະມີຫຼາຍຄົນເພິ່ນໃຫ້ຄວາມສົນໃຈກ່ຽວກັບປຶ້ມອວຍພອນ ແລະ ອີກບໍ່ດົນຈັນສຸກກໍຈະມີປຶ້ມຫົວໃໝ່ອອກມາເນາະ. ມີທັງບົດຜູກຂໍ້ຕໍ່ແຂນເດັກນ້ອຍ ແລ້ວກະອວຍໄຊໃຫ້ພອນໃນງານຕ່າງໆ ແລ້ວກະມີຄຳຂຶ້ນບັນໄດເຮືອນໃໝ່ ຫຼືວ່າຄຳບູຊາແມ່ບັນໄດເນາະ ແມ່ຂັ້ນໄດ ແລ້ວກະມີຄຳອີ່ຫຍັງ ຄຳຂຶ້ນຮ້ານໃໝ່ເນາະ ເວລາເຮົາປຸກຮ້ານໃໝ່ມາແລ້ວ ຂຶ້ນຮ້ານໃໝ່ເນາະ ຫຼືວ່າເປີດຮ້ານໃໝ່ໃສ່ຫຍ້າເຕັມ ຫຼືວ່າປຸກເຮືອນໃໝ່ໃສ່ຫຍ້າເຕັມ ແລ້ວກະມີຄຳທັກທາຍຄວາມຝັນເນາະ ກ່ອນທີ່ເຮົາຈະກ້າວເຂົ້າສູ່ບ້ານຫຼັງໃໝ່ ກ່ອນທີ່ຈະໄປນອນໃນເຮືອນໃນຊານ ບ້ານຊ່ອງຫຼັງໃໝ່ ເພິ່ນກໍຈະມີຄຳທັກທາຍຄວາມຝັນນັ້ນເອງເນາະ ແລ້ວກະມີຫຼາຍໆຄຳອວຍພອນ. ທຸກຄົນກໍຢ່າລືມມາຕິດຕາມ ມາຮັບເບິ່ງຮັບຊົມ ແລະ ເປັນກຳລັງໃຈໃຫ້ຈັນສຸກສາວລາວໃນຕ່າງແດນເນາະ. ຊັ້ນສຳລັບຄລິບນີ້ເນາະ ຈັນສຸກເອງກໍຕ້ອງຂໍຂອບອົກຂອບໃຈພໍ່ແມ່ພີ່ນ້ອງປ້ອງປາຍຫຼາຍໆເນາະ ທີ່ວ່າຮັບເບິ່ງຮັບຊົມຈົນຈົບຄລິບເນາະ. ຄືວ່າຕອນເຊົ້າເນາະ ຈັນສຸກກໍຕື່ນມາໜຶ້ງເຂົ້າໜຶ້ງນ້ຳ ກິນເຂົ້າກິນນ້ຳ ແລ້ວກໍໄປວຽກ ແລ້ວກໍຄ່ຳໆ ຈັນສຸກກໍຈະມາຮອດບ້ານເນາະ. ແລ້ວກໍຈັນສຸກກໍຕ້ອງກາບຂອບອົກຂອບໃຈພໍ່ແມ່ພີ່ນ້ອງປ້ອງປາຍອີກເທື່ອໜຶ່ງເນາະ ທັງຢູ່ໃນບ້ານເຮົາ ແລ້ວກໍໃນຕ່າງແດນ ທີ່ວ່າຕິດຕາມຮັບເບິ່ງຮັບຊົມ. ສຳລັບມື້ນີ້ຈັນສຸກຂໍລາພີ່ລານ້ອງໄປກ່ອນ ແລ້ວພົບພໍ້ກັນໃໝ່ໃນເທື່ອໜ້າ. ສຳລັບເທື່ອນີ້ສຳບາຍດີ ຢູ່ດີມີແຮງສູ່ຄູ່ສູ່ຄົນ.